ນ. ນີ້ແມ່ນການຂາຍໝູນ້ອຍຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດ ທີ່ເປັນຕາຮັກ ແລະ ແຕກຕ່າງຈາກບ່ອນອື່ນໆ, ເຫັນແລ້ວເປັນຕາສະອອນໃຈ, ເຊິ່ງບັນດາແມ່ຄ້າໄດ້ນຳມາວາງຂາຍລຽນກັນເປັນແຖວຍາວລຽບຕາມແຄມທາງ, ໂດຍນຳເອົາໝູນ້ອຍໃສ່ໃນກະຕ່າທີ່ສານດ້ວຍໄມ້ໄຜ່ຢ່າງສວຍງາມ, ເປັນການດຶງດູດລູກຄ້າໃຫ້ເກີດຄວາມສົນໃຈ ແລະ ຍັງມີສາຍຫິ້ວເພື່ອໃຫ້ສະດວກໃນເວລາຊື້ກັບບ້ານອີກດ້ວຍ. ການຂາຍໝູນ້ອຍຢູ່ບ່ອນນີ້ແມ່ນມີຫຼາຍລາຄາທີ່ແຕກຕ່າງກັນ, ຂຶ້ນກັບຂະໜາດຂອງໝູວ່າໃຫຍ່ຫຼືນ້ອຍສ່ຳໃດ. ໃນນີ້ມີລາຄາເລີ່ມຕົ້ນແຕ່ 300,000 ຫາ 600,000 ກວ່າກີບຕໍ່ໜຶ່ງໂຕ. ສຳລັບລູກຄ້າທີ່ຊື້ໄປ, ບາງຄົນກໍນຳໄປລ້ຽງ, ບາງຄົນກໍເອົາໄປປະກອບເຮັດພິທີຕ່າງໆທາງສາສະໜາ, ທາງຮີດຄອງປະເພນີ ແລະ ອື່ນໆ. ສາຍມັນດັ້ງເດີມເປັນໄມ້ໄຜ່ແບບນີ້, ແນວປິດເປັນໄມ້ໄຜ່, ຄືແນວສານທຸກຢ່າງໃຊ້ໄມ້ໄຜ່. ແຕ່ດຽວນີ້ກໍຮ່ວມສະໄໝແດ່ ຂີ້ຄ້ານເຮັດ, ມັນບາດມືບາດຫຍັງກໍໃຊ້ເປັນເຊືອກເປັນຫຍັງໄປ ແລ້ວແຕ່. ແຕ່ວ່າສານອັນໃດ ຖ້າເພິ່ນເອົາໄປ ເພິ່ນບໍ່ເອົາມາຄືນເດີຄັບ, ເພິ່ນໃຫ້ເບິດເລີຍ. ເທົ່າໃດສ່ຳນີ້ນີ້? ຕົວນີ້ກໍປະມານ 600,000 ຫຼືປະມານ ການຂາຍໝູນ້ອຍຢູ່ແຫ່ງນີ້ຖືວ່າມີຄວາມພິເສດແຕກຕ່າງຈາກບ່ອນອື່ນໃນດ້ານຄວາມສວຍງາມ. ດັ່ງນັ້ນ, ຖ້າຫາກທ່ານໃດໄດ້ຜ່ານໄປທາງເມືອງເຊໂປນ ແຂວງສະຫວັນນະເຂດ, ກໍຢ່າລືມແວ່ອຸດໜູນແມ່ຄ້າໄດ້ ແລະ ຍັງໄດ້ໝູນ້ອຍທີ່ໜ້າຮັກກັບບ້ານອີກດ້ວຍ. ການຮັບຕ້ອນຂອງທ່ານ ທະນົງໄຊ ຄຸດໄພທູນ ກຳມະການປະຈຳພັກນະຄອນຫຼວງວຽງຈັນ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ມີທ່ານສາດສະດາຈານ ອອດ ພົງສະຫວັນ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ທະນົງໄຊ ຄຸດໄພທູນ ໄດ້ກ່າວລາຍງານວ່າ ການລົງທຶນເຂດເສດຖະກິດພິເສດມີທັງໝົດຫົກເຂດຄື ໜຶ່ງ ເຂດພັດທະນາກວມລວມໄຊເສດຖາ, ສອງ ເຂດບຶງທາດຫຼວງ, ສາມ ເຂດລ່ອງແຖ່ງວຽງຈັນ, ສີ່ ເຂດດົງໂພສີ, ຫ້າ ເຂດໂລຈິສຕິກ ແລະ ຫົກ ເຂດພັດທະນາເມືອງທັນສະໄໝ 450 ປີ, ມີເນື້ອທີ່ທັງໝົດຕາມສັນຍາສຳປະທານ 5,092 ເຮັກຕາ, ເຊິ່ງນັບຕັ້ງແຕ່ສ້າງຕັ້ງຈົນເຖິງປັດຈຸບັນ ສາມາດດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ ໄດ້ທັງໝົດ 343 ບໍລິສັດ. ໃນນີ້ຕ່າງປະເທດ 265 ບໍລິສັດ, ພາຍໃນ 52 ບໍລິສັດ ແລະ ພາຍໃນຮ່ວມກັບຕ່າງປະເທດ 26 ບໍລິສັດ, ໂດຍເຂົ້າມາລົງທຶນໃນຂະແໜງອຸດສາຫະກຳ 85 ບໍລິສັດ, ການຄ້າ 105 ບໍລິສັດ ແລະ ບໍລິການ 153 ບໍລິສັດ, ມີທຶນທັງໝົດ 88.7 ຕື້ກວ່າໂດລາສະຫະລັດ, ມີທຶນຈົດທະບຽນ 1.3 ຕື້ກວ່າໂດລາສະຫະລັດ, ສາມາດປະຕິບັດພັນທະເຂົ້າງົບປະມານຂອງລັດໄດ້ 522 ຕື້ກວ່າກີບ. ໃນນັ້ນມີຄ່າສຳປະທານທີ່ດິນ 25 ຕື້ກວ່າກີບ, ອາກອນເງິນເດືອນ 99 ຕື້ກວ່າກີບ, ອາກອນກຳໄລ 49 ຕື້ກວ່າກີບ, ອາກອນມູນຄ່າເພີ່ມ 152 ຕື້ກວ່າກີບ, ອາກອນລາຍໄດ້ 66 ຕື້ກວ່າກີບ, ອາກອນຊົມໃຊ້ 106 ຕື້ກວ່າກີບ, ຄ່າທຳນຽມ ແລະ ຄ່າບໍລິການ 3.7 ຕື້ກວ່າກີບ. ມີແຮງງານທັງໝົດ 11,232 ຄົນ, ໃນນັ້ນແຮງງານລາວ 7,953 ຄົນ, ແຮງງານຕ່າງປະເທດ 3,279 ຄົນ ແລະ ສົ່ງອອກສິນຄ້າມີມູນຄ່າ 1.7 ຕື້ກວ່າໂດລາສະຫະລັດ. ຜະລິດຕະພັນສິນຄ້າທີ່ບັນດາໂຮງງານພາຍໃນເຂດຜະລິດປະກອບມີ ເຄື່ອງເອເລັກໂຕນິກ, ເຄື່ອງນຸ່ງຫົ່ມ, ອຸປະກອນການແພດ, ຜະລິດຕະພັນຢາ, ຜະລິດຕະພັນເຄື່ອງໃຊ້ໄຟຟ້າ, ຫົວອາຫານສັດ, ນ້ຳມັນເຊື້ອໄຟ, ຜະລິດຕະພັນອາຫານສຳເລັດຮູບ, ເຄື່ອງດື່ມ ແລະ ອື່ນໆ. ເວົ້າສະເພາະເຂດພັດທະນາກວມລວມໄຊເສດຖາ ມີຈຸດປະສົງເພື່ອພັດທະນາແບບກວມລວມຄົບວົງຈອນ ທີ່ປະກອບດ້ວຍເຂດອຸດສາຫະກຳທັນສະໄໝ, ເຂດການຄ້າການບໍລິການ ແລະ ການຂົນສົ່ງໂລຈິສຕິກ. ເຂດດັ່ງກ່າວສ້າງຂຶ້ນໃນປີ 2010 ບົນພື້ນຖານຂອງການປະຕິບັດຕາມຂອບສັນຍາວ່າດ້ວຍການຮ່ວມມືທຶນລະຫວ່າງລັດຖະບານລາວກັບຈີນ. ພ້ອມກັນນີ້ກໍໄດ້ກຳນົດເອົາເຂດພັດທະນາກວມລວມໄຊເສດຖາ ເປັນເຂດຮ່ວມມືລະຫວ່າງສອງລັດຖະບານລາວ-ຈີນ, ໂດຍມອບໃຫ້ອຳນາດການປົກຄອງນະຄອນຫຼວງວຽງຈັນເປັນຕົວແທນລັດຖະບານລາວຖືຫຸ້ນ 25 ສ່ວນຮ້ອຍ ແລະ ບໍລິສັດລົງທຶນຕ່າງປະເທດແຂວງຢູນນານ ສາທາລະນະລັດປະຊາຊົນຈີນ ຖືຫຸ້ນ 75 ສ່ວນຮ້ອຍ ຮ່ວມກັນພັດທະນາ. ນັບແຕ່ສ້າງຕັ້ງຈົນເຖິງປັດຈຸບັນ ສາມາດດຶງດູດການລົງທຶນຈາກພາຍໃນ ແລະ ຕ່າງປະເທດ ໄດ້ທັງໝົດ 185 ບໍລິສັດ, ຕ່າງປະເທດ 154 ບໍລິສັດ, ພາຍໃນ 23 ບໍລິສັດ ແລະ ພາຍໃນຮ່ວມກັບຕ່າງປະເທດ ແປດບໍລິສັດ, ມີທຶນທັງໝົດ 178 ຕື້ກວ່າໂດລາສະຫະລັດ, ມີທຶນຈົດທະບຽນ 679 ລ້ານກວ່າໂດລາສະຫະລັດ, ສາມາດປະຕິບັດພັນທະເຂົ້າງົບປະມານຂອງລັດໄດ້ 369 ຕື້ກວ່າກີບ, ການນຳເຂົ້າສິນຄ້າມີມູນຄ່າ 5.1 ຕື້ກວ່າໂດລາສະຫະລັດ ແລະ ສົ່ງອອກສິນຄ້າມີມູນຄ່າ 1.7 ຕື້ກວ່າໂດລາສະຫະລັດ. ສະເພາະປີ 2025 ມີບໍລິສັດເຂົ້າມາລົງທຶນໃໝ່ 30 ບໍລິສັດ, ໃນນີ້ມີບໍລິສັດຈາກຕ່າງປະເທດ 26 ບໍລິສັດ ແລະ ພາຍໃນສີ່ບໍລິສັດທີ່ໄດ້ເຂົ້າມາລົງທຶນໃນຂະແໜງອຸດສາຫະກຳ 12 ບໍລິສັດ, ການຄ້າ 10 ບໍລິສັດ ແລະ ບໍລິການແປດບໍລິສັດ, ມີທຶນຈົດທະບຽນ 84 ລ້ານກວ່າໂດລາສະຫະລັດ, ມີມູນຄ່າການລົງທຶນຕົວຈິງ 165 ລ້ານກວ່າໂດລາສະຫະລັດ, ປະຕິບັດພັນທະອາກອນເຂົ້າງົບປະມານລັດໄດ້ຈຳນວນ 106 ຕື້ກວ່າກີບ, ສົ່ງອອກສິນຄ້າມູນຄ່າ 1.1 ຕື້ກວ່າໂດລາສະຫະລັດ, ມີແຮງງານທັງໝົດ 9506 ຄົນ, ໃນນັ້ນລາວ 6344 ຄົນ ແລະ ຕ່າງປະເທດ 3162 ຄົນ, ໄດ້ສຳເລັດການສ້າງຕັ້ງຫ້ອງການປ້ອງກັນຄວາມສະຫງົບ ເຂດພັດທະນາກວມລວມໄຊເສດຖາ ໃຫ້ຂຶ້ນກັບກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ນະຄອນຫຼວງວຽງຈັນ. ສຳລັບການພັດທະນາມີສາມໄລຍະຄື ໄລຍະທີໜຶ່ງ ສຳເລັດການກໍ່ສ້າງໂຄງລ່າງພື້ນຖານໄຟຟ້າ, ນ້ຳປະປາ, ເສັ້ນທາງພາຍໃນເຂດ ແລະ ເຕັກນິກການສື່ສານ. ສຳລັບໄລຍະທີສອງ ສຸມໃສ່ການພັດທະນາການຄ້າ, ການທ່ອງທ່ຽວ ແລະ ເຂດຕົວເມືອງໃໝ່, ໃນນັ້ນ ສຳເລັດວຽກງານວິສະວະກຳທີ່ພັກອາໄສ, ການປ່ອຍອາຍກາກບອນຕ່ຳໄລຍະທີໜຶ່ງ ແມ່ນສຳເລັດແລ້ວ. ສຳລັບໄລຍະທີສອງ ແມ່ນສຳເລັດ ແລະ ໂຄງການສວນສາທາລະນະໜອງນ້ຳໃຕ້ສຳເລັດແລ້ວ 100 ສ່ວນຮ້ອຍ. ໃນການລົງຢ້ຽມຢາມຄັ້ງນີ້, ທາງຄະນະຍັງໄດ້ຮັບຊົມວິດີໂອໂຄສະນາເຂດ, ຮັບຟັງການອະທິບາຍໂມເດວຈຳລອງຂອງເຂດອີກດ້ວຍ. ພິທີໄດ້ຈັດຂຶ້ນໃນວັນທີ 6 ທັນວາ 2025 ທີ່ປົກຄອງເມືອງຈັນທະບູລີ, ໂດຍການເຂົ້າຮ່ວມຂອງສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງຈັນທະບູລີ, ສະຫາຍນາງ ລັດດາພອນ ປອນສາຍຄຳ ຄະນະກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ສະຫາຍ ເພັດສະໝອນ ພະຈຸພົນ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ, ມີບັນດາຄູອາຈານ, ພໍ່ແມ່ຜູ້ປົກຄອງ, ພ້ອມດ້ວຍບັນດາສະມາຊິກຊາວໜຸ່ມເຍົາວະຊົນທັນວາ, ອະນຸຊົນທັນວາ ແລະ ມະຫາຊົນກ້າວໜ້າເຂົ້າຮ່ວມ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວທັງຊາດ ແລະ ທົ່ວກຳລັງຊາວໜຸ່ມປະຊາຊົນປະຕິວັດລາວ ພວມອອກແຮງແຂ່ງຂັນ ສ້າງຂະບວນການຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ, ກໍຄືພວມສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເພື່ອເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງຄະນະຊາວໜຸ່ມເມືອງຈັນທະບູລີ ໃນການຂະຫຍາຍສະມາຊິກອະນຸຊົນເຍົາວະຊົນທັນວາ. ດັ່ງນັ້ນ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ຈຶ່ງໄດ້ເຕົ້າໂຮມ ເພື່ອຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກອະນຸຊົນທັນວາ, ຮັບມະຫາຊົນຜູ້ກ້າວໜ້າ ແລະ ເລື່ອນສະມາຊິກອະນຸຊົນທັນວາທີ່ພົ້ນກະສຽນເຂົ້າເປັນສະມາຊິກເຍົາວະຊົນ, ເຊິ່ງໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກກອງເຍົາວະຊົນທັນວາ, ໂດຍອີງຕາມການເຫັນດີເປັນເອກະພາບຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວເມືອງຈັນທະບູລີ ເຫັນດີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກອະນຸຊົນ ແລະ ເລື່ອນອະນຸຊົນເຂົ້າເປັນສະມາຊິກເຍົາວະຊົນທັນວາ. ພາຍໃນເມືອງຈັນທະບູລີມີ 28 ໂຮງຮຽນ, ໃນນີ້ປະກອບມີໂຮງຮຽນພາກລັດເກົ້າໂຮງຮຽນ ແລະ ເອກະຊົນ 19 ໂຮງຮຽນ, ລວມມີມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນອະນຸຊົນທັງໝົດ 1913 ນ້ອງ, ຍິງ 976 ນ້ອງ. ໃນນີ້ຮັບເອົາສະມາຊິກອະນຸຊົນໃໝ່ 850 ນ້ອງ, ຍິງ 447 ນ້ອງ, ເລື່ອນສະມາຊິກອະນຸຊົນເປັນເຍົາວະຊົນທັນວາ 779 ນ້ອງ, ເປັນຍິງ 406 ນ້ອງ ແລະ ມະຫາຊົນກ້າວໜ້າເຂົ້າເປັນສະມາຊິກເຍົາວະຊົນຈຳນວນ 284 ນ້ອງ, ຍິງ 123 ນ້ອງ. ປະລິນຍາເອກ ພອນປະເສີດ ອິນທະສອນ ປະທານກຸ່ມບໍລິສັດ 3S ພັດທະນາ ຕາງໜ້າໃຫ້ກັບສາມບໍລິສັດຜູ້ຮັບເໝົາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີສອງ ກໍຄືກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ, ບໍລິສັດ 4K ການຄ້າຂາເຂົ້າຂາອອກຈຳກັດ ແລະ ບໍລິສັດ 3S ພັດທະນາຈຳກັດ ໄດ້ລາຍງານຄວາມຄືບໜ້າຂອງໂຄງການກໍ່ສ້າງທາງດ່ວນວຽງຈັນຫາຮ່າໂນ້ຍຊ່ວງທີສອງ ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີຄວາມຍາວ 203.8 ກິໂລແມັດ ຕໍ່ທ່ານນາຍົກລັດຖະມົນຕີສອງປະເທດລາວ ແລະ ຫວຽດນາມ ໃນກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ, ເຊິ່ງກອງປະຊຸມໄດ້ຮັບກຽດເປັນປະທານຮ່ວມໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມວ່າ ນັບຕັ້ງແຕ່ມື້ທີ່ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີສອງ ໃນຄັ້ງວັນທີ 15 ພະຈິກ 2021 ເປັນຕົ້ນມາ, ທາງກຸ່ມບໍລິສັດພວກເຮົາກໍໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ຈິດໃຈ ແລະ ທຶນຮອນໃນການສຶກສາຄວາມເປັນໄປໄດ້ເຊັ່ນ ໄດ້ສຳຫຼວດແລວທາງຫຼາຍທາງເລືອກ, ພ້ອມເອົາກົນຈັກເຮັດການທະລຸແລວທາງ, ເລີ່ມແຕ່ຕົ້ນທາງຈົນຮອດປາຍທາງ, ເພື່ອນຳເຄື່ອງຈັກເຂົ້າໄປເຮັດການສຳຫຼວດ ແລະ ເກັບກຳຂໍ້ມູນເພື່ອມາອອກແບບກໍ່ສ້າງໄດ້ສຳເລັດ, ໄດ້ເກັບກຳຂໍ້ມູນຜົນກະທົບທາງສິ່ງແວດລ້ອມປ່າໄມ້ ແລະ ຜົນກະທົບຂອງປະຊາຊົນ ເພື່ອມາເຮັດເອກະສານສິ່ງແວດລ້ອມໄດ້ສຳເລັດ. ມາໃນວັນທີ 15 ຕຸລາ 2025 ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດຈາກລັດຖະບານ ເຊັນສັນຍາສຳປະທານໂຄງການ 4A ກັບລັດຖະບານໃນການລົງມືກໍ່ສ້າງ. ປັດຈຸບັນກຸ່ມບໍລິສັດຂອງພວກເຮົາໄດ້ເອົາກົນຈັກເຂົ້າປະຈຳການກໍ່ສ້າງ ເລີ່ມແຕ່ຕົ້ນທາງ ກິໂລແມັດ 00 ຫາກິໂລແມັດ 160 ແລ້ວ. ຍັງແຕ່ເຂດປາຍທາງຊາຍແດນລາວ-ຫວຽດນາມ ແມ່ນຍັງລໍຖ້າຝົນເຊົາ ກໍຈະໄດ້ເອົາກົນຈັກເຂົ້າ ເພາະປັດຈຸບັນເຂດຊາຍແດນເມືອງໄຊຈຳພອນຍັງເປັນລະດູຝົນຢູ່. ເຈົ້າ ສະບາຍດີຕອນທ່ຽງເນາະ, ຂ້າພະເຈົ້າ ປອ ພອນປະເສີດ ອິນທະສອນ ຕາງໜ້າໃຫ້ບໍລິສັດ ສາມບໍລິສັດທີ່ໄດ້ພັດທະນາໂຄງການທາງດ່ວນວຽງຈັນຫາໂນ້ຍຊ່ວງທີສອງເນາະ. ກໍມື້ນີ້ເປັນມື້ທີ່ດີທີ່ສຸດເນາະ ທີ່ວ່າທາງອຸດສາຫະກຳສະພາການຄ້າແຫ່ງຊາດລາວເນາະ ໄດ້ຈັດກອງປະຊຸມຄັ້ງທີ 48 ເພື່ອດຶງດູດການຄ້າການລົງທຶນລະຫວ່າງລາວຫວຽດນາມເນາະ. ສ່ວນໂຄງການຂອງຂ້າພະເຈົ້າກໍແມ່ນຈະລາຍງານໂດຍຫຍໍ້ກ່ຽວກັບຄວາມເປັນມາຂອງໂຄງການທາງດ່ວນວຽງຈັນຫາໂນ້ຍເນາະ. ຖືວ່າຊ່ວງນີ້ຫຼັງຈາກທີ່ວ່າໄດ້ເຊັນ CA ແລ້ວເນາະ, ໝາຍຄວາມວ່າໄດ້ເຊັນການກໍ່ສ້າງກັບລັດຖະບານ ສປປ ລາວ ແລ້ວ, ຂ້າພະເຈົ້າກໍໄດ້ມາລາຍງານກ່ຽວກັບຄວາມຄືບໜ້າຂອງໂຄງການໃຫ້ສອງທ່ານນາຍົກລັດຖະມົນຕີລາວ ແລະ ກະຫວຽດນາມເນາະ ໃຫ້ຮັບຮູ້ກ່ຽວກັບຄວາມຄືບໜ້າຂອງໂຄງການ. ຖືວ່າດຽວນີ້ກະໄດ້ເອົາກົນຈັກລົງແລ້ວເນາະ, ແຕ່ລະຈຸດ ເລີ່ມແຕ່ຈຸດກິໂລແມັດທີ 00 ຈົນຮອດກິໂລແມັດທີ 160 ກະຖືວ່າໄດ້ຊ່ວງໄລຍະ 10 ຫາ 20 ກິໂລແມັດໃດໜຶ່ງ ພວກເຮົາໄດ້ເອົາເຂົ້າໄປຈຸດໜຶ່ງເນາະ, ກໍໝາຍຄວາມວ່າຮອດກິໂລແມັດທີ 160. ສ່ວນທາງປາຍທາງເນາະ ກໍຄືເມືອງໄຊຈຳພອນຫັ້ນ ຊ່ວງໄລຍະນີ້ມັນເປັນລະດູຝົນຂອງ ກໍຖືວ່າຍັງບໍ່ທັນລົງເທື່ອ, ຄາດວ່າຝົນຕົກເຊົາແລ້ວ ພວກເຮົາຈະເອົາເຂົ້າໃຫ້ມັນຄົບຈົນຮອດປາຍທາງ. ໂຄງການຂອງເຮົານີ້ແມ່ນລົງທຶນກ່ຽວກັບໂຄງການດັ່ງກ່າວນີ້ເນາະ ໃຊ້ມູນຄ່າປະມານ 1.9 ຕື້ໂດລາສະຫະລັດເນາະ, ຄາດວ່າຈະສຳເລັດພາຍໃນປີ 2029 ໃຊ້ເວລາຢູ່ 4 ປີ. ກໍຖືວ່າດຽວນີ້ໂຄງການພວກເຮົາໄດ້ບຸກທະລຸແນວທາງເນາະ ໄດ້ປັກແຕ່ລະຈຸດກໍຫາໄດ້ສຳເລັດແລ້ວເນາະ, ຄາດວ່າພວກເຮົາຈະໄດ້ເລີ່ມກໍ່ສ້າງ. ສ່ວນທີ່ວ່າດ້ານທົ່ງພຽງທີ່ວ່າພວກເຮົາໄດ້ຕັດດິນຮຽບຮ້ອຍແລ້ວ ພວກເຮົາກໍຈະໄດ້ດຳເນີນການປູທາງໄປເລີຍເນາະ. ກໍຄິດວ່າເປົ້າໝາຍຂອງພວກເຮົາກໍ 2029 ໃຫ້ສຳເລັດຢ່າງແນ່ນອນເນາະ 100 ເປີເຊັນ. ເຈົ້າ ຂໍຂອບໃຈ. ໂອກາດດັ່ງກ່າວ, ປະລິນຍາເອກ ພອນປະເສີດ ອິນທະສອນ ຍັງໄດ້ຕາງໜ້າໃຫ້ກັບສາມບໍລິສັດ ຢັ້ງຢືນຢ່າງໜັກແໜ້ນ ແລະ ປະຕິຍານຕົນຕໍ່ໜ້າທ່ານນາຍົກທັງສອງປະເທດວ່າ ພວກເຮົາມີຄວາມພ້ອມທາງດ້ານທຶນຮອນ, ປະສົບການ ເພື່ອທີ່ຈະພັດທະນາໂຄງການ ແລະ ກໍ່ສ້າງໂຄງການດັ່ງກ່າວໃຫ້ແລ້ວພາຍໃນກຳນົດ 4 ປີ ຮອດປີ 2029 ໃຫ້ສຳເລັດ 100 ສ່ວນຮ້ອຍ ຕາມເງື່ອນໄຂກໍຄື ວຽກດິນ, ວຽກໂຄງສ້າງ ແມ່ນພວກເຮົາຈະໄດ້ເອົາກົນຈັກເຂົ້າກໍ່ສ້າງໃນທຸກໆຊ່ວງ 15 ກິໂລແມັດ ຫາ 20 ກິໂລແມັດ ນັບແຕ່ຕົ້ນທາງຫາປາຍທາງ, ເພາະຜ່ານມາທາງກຸ່ມບໍລິສັດພວກເຮົາ ໄດ້ເຮັດການທະລຸ ແລະ ສາມາດເອົາກົນຈັກເຂົ້າເຖິງທຸກໆຈຸດແລ້ວ. ວຽກຂົວແມ່ນພວກເຮົາຈະໄດ້ລົງມືກໍ່ສ້າງໃນທຸກໆຂົວໄປພ້ອມໆກັນ. ວຽກປູເບຕົງໜ້າທາງແມ່ນພວກເຮົາຈະປູເລີ່ມແຕ່ເຂດທົ່ງພຽງ ບ່ອນທີ່ມີບໍລິມາດວຽກດິນບໍ່ຫຼາຍ ທີ່ສາມາດແລ້ວໄວກວ່າເຂດພູຜາ ທີ່ມີວຽກດິນຕັດ, ດິນຖົມຫຼາຍ. ປັດຈຸບັນທາງກຸ່ມບໍລິສັດພວກເຮົາກໍໄດ້ສັ່ງຊື້ກົນຈັກຂະໜາດໃຫຍ່ຈຳນວນຫຼາຍ ແລະ ຂໍນຳເຂົ້າແຮງງານຕ່າງປະເທດ ເປັນຕົ້ນແມ່ນແຮງງານຈາກປະເທດມຽນມາ ເພື່ອຈະມາເລັ່ງເຮັດວຽກທັງກາງເວັນ ແລະ ກາງຄືນ. ນີ້ແມ່ນເຮືອນຂອງຍິງສາວໂສດຂອງຊົນເຜົ່າມູເຊີ ທີ່ຍິງສາວໄດ້ຕັ້ງຂຶ້ນດ້ວຍຕົນເອງ ເພື່ອໄວ້ສຳລັບຫາຄູ່ຄອງ, ເປັນບ່ອນລົມກັບຜູ້ຊາຍ ເພື່ອເບິ່ງໃຈກັນ, ເຊິ່ງຖ້າມີຄວາມມັກຮັກກັນກໍຈະຂຶ້ນໄປນອນຢູ່ໃນເຮືອນຫຼັງນີ້ ຈົນກວ່າຈະແຕ່ງດອງກັນຈຶ່ງຍ້າຍອອກໄປ. ແຕ່ບາງຄູ່ຢູ່ນຳກັນເປັນປີບໍ່ເອົາກັນ ກໍຖືວ່າບໍ່ເປັນຫຍັງ, ສາມາດເລີກລາກັນໄປໄດ້ ແລະ ບໍ່ຜິດຮີດຄອງ. ສົມມຸດວ່ານ້ອງບໍ່ມັກ ບໍ່ໃຫ້ຂຶ້ນເຮືອນເລີຍແມ່ນບໍ່? ຂຶ້ນກໍບໍ່ມີບັນຫາ ແຕ່ວ່າຂຶ້ນກໍຂຶ້ນໄດ້ ແຕ່ວ່າມັນຊິລົມແບບຊິນອນນຳບໍ່ໄດ້. ຂຶ້ນ ອໍ ຖ້າເຮົາບໍ່ມັກກໍນອນນຳບໍ່ໄດ້. ແມ່ນແລ້ວ. ອໍ ຖ້າມັກແລ້ວຈັ່ງນອນນຳໄດ້. ປະມານນີ້. ນອນນຳແລ້ວຕ້ອງໄດ້ເອົາເລີຍບໍ່ ຫຼືວ່າຈັ່ງໃດ? ຕ້ອງໄດ້ເອົາເປັນຜົວບໍ່? ບໍ່ເອົາກໍໄດ້ ເອົາກໍໄດ້. ບໍ່ເອົາກໍໄດ້. ເອົາ ອໍ ນີ້ບໍ່? ບາງຄົນກໍເອົາ ບາງຄົນກໍບໍ່ເອົາ. ຄ້າຍເບິ່ງໃຈກັນໄປກ່ອນເດ້ເນາະ. ເນາະ. ເປັນປີກໍບໍ່ເອົາກໍມີ. ກໍເປັນປີກໍ ມາລົມກັນເປັນປີບໍ່ເອົາກໍໄດ້. ສະແດງວ່າ ໂດຍ ສະແດງວ່າສົມມຸດວ່າລົມນຳກັນຖືກໃຈກ່ອນ ແລ້ວກໍມານອນນຳກັນຢູ່ນີ້ເປັນປີ ແລ້ວກໍບັດນີ້ບໍ່ຖືກໃຈກັນ ແລ້ວກໍບໍ່ເອົາກໍໄດ້ບໍ່? ໃນຮີດຄອງຂອງເຂົາເຈົ້າ, ຖ້າຫາກຄູ່ບ່າວສາວມັກຮັກ ແລະ ແຕ່ງດອງກັນ ແມ່ນບໍ່ໄດ້ເສຍຄ່າດອງ, ແຕ່ຖ້າຫາກມີການປະຮ້າງກັນ ແມ່ນຈະໄດ້ເສຍເງິນ. ໃນນີ້ ຖ້າຫາກຝ່າຍຊາຍເປັນຜູ້ປະ ຈະເສຍເງິນໃຫ້ຝ່າຍຍິງຈຳນວນ 1,500,000 ກີບ ແລະ ຖ້າຝ່າຍຍິງເປັນຜູ້ປະ ແມ່ນຈະເສຍເງິນ 500,000 ກີບ. ການຕັ້ງເຮືອນສາວໂສດນີ້ ເປັນປະເພນີຂອງຊົນເຜົ່າມູເຊີມາດົນນານ, ຊຶ່ງພໍເມື່ອແມ່ຍິງທຸກຄົນໃຫຍ່ຂຶ້ນມາ ສາມາດຕັ້ງເຮືອນເອງໄດ້ ກໍຈະມາຕັ້ງດ້ວຍຕົນເອງ ເພື່ອຫາຄູ່ຄອງ ເປັນບ່ອນເລືອກຜົວ ຈົນກວ່າຈະພົບຜູ້ຖືກໃຈ, ໂດຍຈະມີຜູ້ບ່າວມາລົມໃນເວລາປະມານ 9 ຫາ 10 ໂມງກາງຄືນ, ໂດຍຈະລົມກັນຢູ່ນອກເຮືອນ ຫຼື ຢູ່ໃນເຮືອນກໍໄດ້. ຈາກນັ້ນ ຖ້າຫາກມັກຮັກກັນແລ້ວ ກໍຈະເຂົ້ານອນນຳກັນ ຈົນກວ່າແຕ່ງດອງ ຈຶ່ງຍ້າຍອອກໄປຢູ່ເຮືອນ. ນອກນີ້ ໃນບາງຄູ່ຢູ່ນຳກັນໄປໄດ້ໄລຍະໜຶ່ງ ຖ້າບໍ່ມັກຮັກກັນກໍສາມາດເລີກລາກັນໄປ ແລະ ສາວໂສດກໍຈະສືບຕໍ່ຢູ່ເຮືອນຫຼັງນີ້ຕໍ່ໄປ ເພື່ອຫາຄູ່ຄອງຈົນກວ່າຈະໄດ້ແຕ່ງດອງ. ທີ 5 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາການນຳພັກລັດ, ບັນດາປະທານຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານງານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືພັນທະມິດຈາກທັງພາຍໃນ ແລະ ຕ່າງປະເທດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ຈຳກັດ ໄດ້ກ່າວວ່າ ໜຶ່ງປີທີ່ເຕັມໄປດ້ວຍຄວາມທ້າທາຍ ແລະ ການຮຽນຮູ້ຂອງອ້າຍນ້ອງພະນັກງານທະນາຄານຄຳລາວ ຫຼື LBB ມີຄວາມມຸ່ງໝັ້ນ, ຄວາມເສຍສະຫຼະ ແລະ ທີ່ສຳຄັນທີ່ສຸດກໍຄືໜຶ່ງປີເຕັມທີ່ເຕັມໄປດ້ວຍຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຂອງປະຊາຊົນທົ່ວປະເທດ. ໃນເມື່ອໜຶ່ງປີກ່ອນ, ພວກເຮົາທະນາຄານຄຳລາວແມ່ນເລີ່ມຕົ້ນຈາກການຍ່າງຕາມຄວາມຝັນ, ເດີນຕາມວິໄສທັດ, ດຳເນີນງານດ້ວຍຄວາມຕັ້ງໃຈທີ່ຢາກເຫັນຊັບພະຍາກອນຄຳ, ແຮ່ຄຳຂອງຊາດ ແລະ ຄຳທີ່ສັນຈອນໃນທົ່ວສັງຄົມລາວ ຖືກນຳໃຊ້ໃຫ້ເຕັມທີ່, ຄຸນຄ່າທີ່ສຸດ ເພື່ອສ້າງຄວາມໝັ້ນຄົງໃຫ້ສັງຄົມ, ສ້າງສະພາບຄ່ອງໃຫ້ລະບົບເສດຖະກິດການເງິນ ແລະ ເປີດປະຕູບານໃໝ່ໃຫ້ແກ່ອຸດສາຫະກຳຄຳລາວ ເພື່ອກ້າວສູ່ອຸດສາຫະກຳຄຳໂລກ. ເຊິ່ງຜ່ານມາໜຶ່ງປີຂອງທະນາຄານຄຳລາວ ຖືວ່າເປັນຄວາມຝັນ, ວິໄສທັດ, ຄວາມຕັ້ງໃຈ ໄດ້ກ້າວມາສູ່ຄວາມເປັນຈິງແລ້ວ. ເຊິ່ງໃນໜຶ່ງປີຜ່ານມາ, ປະຊາຊົນໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈສະແດງອອກຄື ມີຜູ້ດາວໂຫຼດແອັບ LBB Plus ຫຼາຍກວ່າ 50,000 ດາວໂຫຼດ, ຜ່ານການເປີດບັນຊີຫຼາຍກວ່າ 35,000 ບັນຊີ, ຜ່ານການຝາກຄຳຫຼາຍກວ່າ 1 ໂຕນ ແລະ ຜ່ານການຊື້ຂາຍຝາກໂອນຫຼາຍກວ່າ 2 ໂຕນ. ນອກນີ້ໃນ 1 ປີຜ່ານມາ, ຜົນງານທີ່ພວກເຮົາຮ່ວມກັນສ້າງນັ້ນແມ່ນມີຫຼວງຫຼາຍ, ເຊິ່ງພຽງແຕ່ 12 ເດືອນ ຫຼື 365 ມື້, ພວກເຮົາໄດ້ຮ່ວມກັນສ້າງປະຫວັດສາດຫຼາຍຢ່າງທີ່ບໍ່ເຄີຍເກີດຂຶ້ນໃນປະເທດລາວມາກ່ອນ, ກໍຄື ສ້າງຕັ້ງທະນາຄານຄຳແຫ່ງທຳອິດຂຶ້ນຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອລະດົມຄຳຝາກ ແລະ ຮວບຮວມຄຳໃນທົ່ວສັງຄົມເຂົ້າສູ່ລະບົບໃຫ້ໄປຕາມກົນໄກການເງິນການທະນາຄານດ້ວຍຄວາມໂປ່ງໃສ, ກວດສອບໄດ້, ຮວບຮວມ ແລະ ສ້າງຖານຂໍ້ມູນຄຳ ເພື່ອກ້າວໄປສູ່ຖານຂໍ້ມູນຄຳແຫ່ງຊາດ, ກໍ່ຕັ້ງໂຮງກັ່ນຫຼອມຄຳທັນສະໄໝຂະໜາດ 150 ໂຕນ ທີ່ສາມາດຜະລິດຄຳຄຸນນະພາບ 99.99 ສ່ວນຮ້ອຍ ມາດຕະຖານ LBMA ແລະ ກ້າວສູ່ມາດຕະຖານ 99.999 ສ່ວນຮ້ອຍ. ສຳລັບອຸດສາຫະກຳເທັກໂນໂລຢີ, ສ້າງກົນໄກການອອມເຄື່ອງມືດ້ານການເງິນໃໝ່ ໃຫ້ແກ່ລະບົບການເງິນລາວ ແມ່ນສ້າງບັນຊີຝາກຄຳທີ່ໄດ້ດອກເບ້ຍ 2 ສ່ວນຮ້ອຍ, ເຊິ່ງເປັນເຈົ້າທຳອິດໃນລາວ ແລະ ອາຊຽນ, ສ້າງກົນໄກອອກໃບຢັ້ງຢືນຖານະທາງການຄຳ ເພື່ອຄ້ຳປະກັນເງິນກູ້, ສ້າງວົງຈອນສະພາບຄ່ອງໃໝ່ເຂົ້າລະບົບເສດຖະກິດ, ເປັນສ່ວນໜຶ່ງຂອງຍຸດທະສາດດ້ານຄວາມໝັ້ນຄົງຂອງການເງິນ, ສ້າງເງື່ອນໄຂ ແລະ ກົນໄກເພື່ອໃຫ້ລັດຖະບານສ້າງຕັ້ງຄັງສຳຮອງຄຳແຫ່ງຊາດ, ສ້າງເງື່ອນໄຂ ແລະ ກົນໄກໃຫ້ເງິນກີບສາມາດແລກປ່ຽນເງິນຕາຕ່າງປະເທດໄດ້ຜ່ານຄຳ, ສ້າງໂອກາດໃຫ້ອຸດສາຫະກຳຄຳລາວສາມາດເຊື່ອມໂຍງກັບຕະຫຼາດຄຳສາກົນ ດ້ວຍການຈັດງານເທດສະການຄຳລາວ, ເຊິ່ງເປັນເທດສະການຄັ້ງປະຫວັດສາດທີ່ມີແຂກເຂົ້າຮ່ວມຫຼາຍກວ່າ 30,000 ຄົນ, ແຂກຕ່າງປະເທດເຂົ້າຢ້ຽມຢາມ 10 ກວ່າບໍລິສັດ, ລວມ 400 ກວ່າຄົນ. ນີ້ຖືເປັນປາກົດການໃໝ່ທີ່ປະຊາຊົນລາວ ແລະ ຕ່າງປະເທດໃຫ້ຄວາມສົນໃຈໃນອຸດສາຫະກຳຄຳລາວ, ເປີດໂອກາດການເຈລະຈາຊື້ຂາຍ ແລະ ສ້າງຊ່ອງທາງໃຫ້ຄຳລາວໄປສູ່ຕະຫຼາດໂລກ. ພວກເຮົາໄດ້ເປັນສະມາຊິກ SBMA ເຊິ່ງເປັນອົງກອນສຳຄັນໃນອຸດສາຫະກຳຄຳອາຊຽນ. ນັບຈາກມື້ນີ້, ທະນາຄານຄຳລາວຈະຂັບເຄື່ອນດ້ວຍຫ້າຍຸດທະສາດຄື ຈະພັດທະນາ Digital Gold Banking ກໍຄືທະນາຄານຄຳແບບດິຈິຕອນ, ຂະຫຍາຍສາຂາຄວບຄຸມທົ່ວປະເທດໃຫ້ປະຊາຊົນທຸກກຸ່ມເຂົ້າເຖິງການບໍລິການທະນາຄານໄດ້ງ່າຍ, ປອດໄພ ແລະ ສະດວກຂຶ້ນ, ສາມາດຮັບຊື້ທຸລະກຳຊື້ຂາຍລະຫວ່າງປະເທດ, ບໍລິການແບບ Private Banking ແລະ ລະບົບບັດວີຊາ, ໃບຢັ້ງຢືນຖານະຄຳແບບດິຈິຕອນ, Gold Export Network ກໍຄືເຄືອຂ່າຍການສົ່ງອອກ, Gold Capital Market ກໍຄືຕະຫຼາດທຶນຄຳ, Gold Expert Consulting ກໍຄືໃຫ້ຄຳປຶກສາດ້ານການຄຳ, ສົ່ງເສີມການສົ່ງອອກຄຳຢ່າງຖືກຕ້ອງ ເພື່ອເພີ່ມລາຍຮັບໃຫ້ລັດຖະບານ ແລະ ສ້າງຊື່ສຽງໃຫ້ຄຳລາວໃນຕະຫຼາດໂລກ ແລະ Lao Gold Tourism ກໍຄືການທ່ອງທ່ຽວ, ໃຫ້ຄຳລາວກາຍເປັນຊອບພາວເວີໃໝ່ຂອງຊາດ, ພ້ອມທັງໃຫ້ຄຳໝັ້ນສັນຍາຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວຄື ໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ, ຄວາມໝັ້ນຄົງຈະຮັກສາຊັບສິນຂອງລູກຄ້າ. ພິທີດັ່ງກ່າວຈັດຂຶ້ນໃນວັນທີ 9 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຕາງໜ້າກະຊວງສາທາລະນະສຸກ, ພາກສ່ວນກ່ຽວຂ້ອງ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ລາຍງານການກະກຽມຄວາມພ້ອມໃນການເປີດຂະບວນການໃນຄັ້ງນີ້, ເຊິ່ງບາງຕອນທ່ານໄດ້ກ່າວວ່າ ແຕ່ລະປີມີແມ່ຍິງຫຼາຍຮ້ອຍຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເສຍຊີວິດຍ້ອນມະເຮັງປາກມົດລູກ. ວັກຊີນກັນມະເຮັງປາກມົດລູກ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວນຳໃຊ້ໃນປັດຈຸບັນ ສາມາດປ້ອງກັນໄດ້ສີ່ສາຍພັນຄື 6, 11, 16 ແລະ 18 ຊ່ວຍຢຸດການແຜ່ເຊື້ອຈຸລະໂລກດັ່ງກ່າວ, ຊ່ວຍຫຼຸດຄວາມສ່ຽງໃນການທຳລາຍຈຸລັງປາກມົດລູກຈາກເຊື້ອຈຸລະໂລກ, ຊ່ວຍຫຼຸດກໍລະນີມະເຮັງປາກມົດລູກ. ສຳລັບໂຮງຮຽນ ແລະ ເປົ້າໝາຍເດັກຍິງ 10 ປີ ທີ່ຈະໄດ້ຮັບວັກຊີນ 2025 ແມ່ນມີຄືເມືອງຈັນທະບູລີ 38 ແຫ່ງ, ເມືອງສີໂຄດຕະບອງ 72 ແຫ່ງ, ເມືອງໄຊເສດຖາ 62 ແຫ່ງ, ເມືອງສີສັດຕະນາກ 43 ແຫ່ງ, ເມືອງນາຊາຍທອງ 53 ແຫ່ງ, ເມືອງໄຊທານີ 120 ແຫ່ງ, ເມືອງຫາດຊາຍຟອງ 52 ແຫ່ງ, ເມືອງສັງທອງ 33 ແຫ່ງ ແລະ ເມືອງປາກງື່ມ 49 ແຫ່ງ, ລວມທັງໝົດ 473 ແຫ່ງ, ຈຳນວນເປົ້າໝາຍຕົວຈິງ 8,023 ຄົນ. ໂອກາດນີ້ ທ່ານ ພູວົງ ວົງຄຳຊາວ ໄດ້ກ່າວເປີດຂະບວນການດັ່ງກ່າວວ່າ, ກ່ອນອື່ນສະແດງຄວາມຊົມເຊີຍມາຍັງອົງການການຈັດຕັ້ງສາກົນ ເປັນຕົ້ນອົງການອະນາໄມໂລກ ແລະ ອົງການກາວີ ທີ່ໃຫ້ການສະໜັບສະໜູນພິທີເປີດຂະບວນການຄັ້ງນີ້. ດັ່ງຜູ້ທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນລາວຍັງມີແມ່ຍິງປະມານ 320 ຄົນເປັນມະເຮັງປາກມົດລູກໃນແຕ່ລະປີ. ທີ່ເກີດເຊື້ອໄວຣັສດັ່ງກ່າວທີ່ເອີ້ນວ່າ HPV ເຊິ່ງເປັນອັນດັບສອງຮອງຈາກມະເຮັງເຕົ້ານົມ. ພັກ ແລະ ລັດຖະບານໄດ້ມີຄວາມພະຍາຍາມເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ແມ່ຍິງ ເພື່ອໃຫ້ແມ່ຍິງໄດ້ເຂົ້າເຖິງການເບິ່ງແຍງສຸຂະພາບທີ່ຖືກຕ້ອງ ແລະ ຈຳເປັນເອົາວັກຊີນກັນມະເຮັງປາກມົດລູກເຂົ້າມາໃນຕາຕະລາງໃຫ້ວັກຊີນແຫ່ງຊາດ ເພື່ອສັກໃຫ້ແກ່ເດັກຍິງອາຍຸ 10 ປີໃນທົ່ວປະເທດ ເລີ່ມແຕ່ປີ 2020 ຈົນຮອດປັດຈຸບັນ. ທັງນີ້ກໍເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການຕາຍຂອງແມ່ຍິງໃນແຕ່ລະປີ. ການແຂ່ງຂັນກິລາຄົນພິການໄດ້ເລີ່ມມີການເຄື່ອນໄຫວຈັດການແຂ່ງຂັນທົ່ວປະເທດ ນັບແຕ່ປີ 2012 ເປັນຕົ້ນມາ ຄື ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 1 ປີ 2012 ມີຊື່ວ່າ ງານບຸນມະໂຫລານກິລາຄົນພິການທົ່ວປະເທດ ຈັດຂຶ້ນໃນລະຫວ່າງວັນທີ 20 ຫາ 22 ມັງກອນ 2012 ທີ່ແຂວງຫຼວງພະບາງເປັນເຈົ້າພາບ, ປະກອບມີສອງປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 9. ການແຂ່ງຂັນກິລາຄົນພິການທົ່ວປະເທດຄັ້ງທີ 2 ປີ 2015 ມີຊື່ວ່າ ງານບຸນມະໂຫລານກິລາຄົນພິການທົ່ວປະເທດ ໃນລະຫວ່າງວັນທີ 22 ຫາ 31 ມັງກອນ 2015 ທີ່ແຂວງອຸດົມໄຊເປັນເຈົ້າພາບ. ການແຂ່ງຂັນປະກອບມີສາມປະເພດກິລາ ແລະ ມີກິລາສາທິດສາມປະເພດ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 10. ສ່ວນການແຂ່ງຂັນກິລາຄົນພິການແຫ່ງຊາດຄັ້ງທີ 3 ປີ 2023 ທີ່ແຂວງຊຽງຂວາງເປັນເຈົ້າພາບ, ຈັດຂຶ້ນພາຍຫຼັງສຳເລັດການຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ໃນລະຫວ່າງວັນທີ 13 ຫາ 22 ທັນວາ 2022 ເຊິ່ງກຳນົດເອົາເຈັດປະເພດກິລາເຂົ້າໃນການແຂ່ງຂັນ ແລະ ດຳເນີນການແຂ່ງຂັນໃນລະຫວ່າງວັນທີ 14 ຫາ 18 ກຸມພາ 2023. ນອກຈາກການເຄື່ອນໄຫວຢູ່ພາຍໃນປະເທດແລ້ວ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໜຶ່ງໃນບັນດາປະເທດທີ່ໄດ້ເຂົ້າເປັນສະມາຊິກກິລາຄົນພິການໃນລະດັບອາຊຽນ ຫຼື APSF ປີ 2001, ທະວີບອາຊີ APC ປີ 2010, ລະດັບສາກົນ IPC ໃນປີ 2000, ເຂົ້າເປັນສະມາຊິກປະເພດຄົນພິການຕາ ກິລາຕາບອດ IBSA ປີ 2018, ເຂົ້າເປັນສະມາຊິກ 10 ປະເພດກິລາ ທີ່ຜ່ານການຮັບຮອງຈາກຄະນະກຳມະການພາຣາແລມປິກສາກົນ ແລະ ສະຫະພັນກິລາຄົນພິການລະດັບສາກົນໃນປີ 2020 ໂດຍການມີສ່ວນຮ່ວມ ແລະ ເຄື່ອນໄຫວວຽກງານຕ່າງໆ ໃນອາຊຽນ ແລະ ສາກົນ, ນຳພານັກກິລາຄົນພິການລາວເຂົ້າຮ່ວມການແຂ່ງຂັນກິລາ ໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນ, ສາມາດຍາດໄດ້ຫຼຽນຄຳ, ຫຼຽນເງິນ, ຫຼຽນທອງ, ສ້າງກຽດ ແລະ ຊື່ສຽງມາສູ່ປະເທດຊາດຂອງພວກເຮົາ. ພິເສດການເຂົ້າຮ່ວມງານແຂ່ງຂັນກິລາຄົນພິການເອເຊຍພາຣາເກມ ຄັ້ງທີ 3 ທີ່ປະເທດອິນໂດເນເຊຍໃນປີ 2018 ເຊິ່ງມີ 48 ປະເທດສະມາຊິກເຂົ້າຮ່ວມການແຂ່ງຂັນ. ໃນນັ້ນ, ນັກກິລາຍົກນ້ຳໜັກຄົນພິການລາວລຸ້ນ 49 ກິໂລ ສາມາດແຂ່ງຂັນໄດ້ໜຶ່ງຫຼຽນຄຳ, ເຊິ່ງເປັນຫຼຽນປະຫວັດສາດໃຫ້ແກ່ວົງການກິລາຄົນພິການລາວ. ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ໄດ້ຖະແຫຼງຂ່າວຕໍ່ສື່ມວນຊົນແຂວງໃຫ້ຮູ້ວ່າ ໄຊຍະບູລີເປັນແຂວງໜຶ່ງທີ່ມີປະຊາກອນຊ້າງຫຼາຍກວ່າໝູ່ ຖ້າທຽບໃສ່ແຂວງອື່ນໆໃນ ສປປ ລາວ ແລະ ໄດ້ຈັດງານມະຫະກຳບຸນຊ້າງຜ່ານມາແລ້ວ 18 ຄັ້ງ. ຈຸດປະສົງກໍເພື່ອເປັນການອະນຸລັກຮັກສາຊ້າງບໍ່ໃຫ້ສູນພັນ, ເພາະຊ້າງເປັນມູນມໍລະດົກຂອງຊາດ ແລະ ທັງເປັນການສືບຕໍ່ປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ທີ່ຕິດພັນກັບຊ້າງມາແຕ່ອະດີດຕະການ ໃຫ້ຍືນຍົງຄົງຕົວ ແລະ ຢູ່ກັບປະຊາຊົນລາວບັນດາເຜົ່າ, ໂດຍສະເພາະປະຊາຊົນຊາວແຂວງໄຊຍະບູລີ, ທັງເປັນການໂຄສະນາດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວ ສປປ ລາວ ກໍຄືແຂວງໄຊຍະບູລີ ໃຫ້ຫຼາຍຂຶ້ນ. ເຊິ່ງການຈັດງານມະຫະກຳບຸນຊ້າງໃນປີນີ້ ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 16 ກຸມພາ 2026 ໂດຍເປັນການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງ ແລະ ສະມາຄົມນັກທຸລະກິດໜຸ່ມແຂວງໄຊຍະບູລີ ຮ່ວມກັນຈັດງານມະຫະກຳບຸນຊ້າງເປັນປີທີ 3. ສຳລັບການຈັດມະຫະກຳບຸນຊ້າງແຂວງໄຊຍະບູລີໃນປີ 2026 ນີ້ ຖືວ່າເປັນຄັ້ງທີ 19 ມີຊ້າງເຂົ້າຮ່ວມ 50 ໂຕ, ຕາມຈຳນວນປີຄົບຮອບຂອງການສະເຫຼີມສະຫຼອງວັນຊາດຂອງ ສປປ ລາວ ຄົບຮອບ 50 ປີ, ເຊິ່ງໃນງານປະກອບມີກິດຈະກຳຕ່າງ ຕ່າງຄື ວັນທີ 10 ກຸມພາ 2016 ຕອນເຊົ້າ ຈະມີການແຂ່ງຂັນແລ່ນມິນິມາລາທອນ, ເຮັດພິທີຄອບເຫຼົ່າ, ບໍລິການຂີ່ຊ້າງທົ່ວໄປ. ຕອນແລງຈະມີພິທີເປີດງານຕະຫຼາດນັດວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ. ຕອນຄ່ຳຊົມການສະແດງສິລະປະວັນນະຄະດີ. ວັນທີ 11 ຫາ 12 ກຸມພາ ເປັນການຝຶກຊ້ອມໃຫຍ່ຂະບວນແຫ່ຂອງຊ້າງ, ກອນກຳລັງຂອງແປດເຜົ່າ, ກອນກຳລັງຂອງແຕ່ລະເມືອງ ແລະ ກອນສະແດງຕ່າງໆໃນພິທີເປີດງານ. ຕອນຄ່ຳປະກວດນາງສາວທິດາບຸນຊ້າງ. ໃນຕອນເຊົ້າຂອງວັນທີ 13 ກຸມພາ 2026 ເປັນມື້ຕັກບາດອຸທິດສ່ວນບຸນກຸສົນໃຫ້ຊ້າງ ແລະ ຂວັນຊ້າງ, ກວດກາຄວາມພ້ອມຮອບດ້ານໃຫ້ແກ່ການເປີດງານຢ່າງເປັນທາງການ. ໃນວັນທີ 14 ກຸມພາ ເປັນມື້ເປີດງານມະຫະກຳບຸນຊ້າງປະຈຳປີ 2026 ຢ່າງເປັນທາງການ ແລະ ຈະໄດ້ຮັບຊົມການສະແດງກາຍະສິນຈາກສູນກາງ. ວັນທີ 15 ກຸມພາ ບໍລິການຂີ່ຊ້າງຊົມເມືອງ, ຊົມການສະແດງຂອງຊ້າງ, ບັນດາກິດຈະກຳຕ່າງໆໃນງານບຸນ. ໃນຕອນຄ່ຳຈະມີການສະແດງຄອນເສີດ. ວັນທີ 16 ກຸມພາ ແມ່ນພິທີມອບລາງວັນຕ່າງໆໃຫ້ຊ້າງ ແລະ ກອນຂະບວນແຫ່ຂອງແຕ່ລະເມືອງ. ສະເພາະກິດຈະກຳດ້ານການທ່ອງທ່ຽວ ມີກິດຈະກຳສະແດງຂອງຊ້າງ 15 ລາຍການ. ຢູ່ພາຍໃນຕົວເມືອງໄຊຍະບູລີ ກໍຈະໄດ້ມີສະຖານທີ່ສັກກາລະບູຊາ ເປັນຕົ້ນ ວັດສີບຸນເຮືອງ ບ້ານໃຫຍ່ ທີ່ໄດ້ປະກາດເປັນມໍລະດົກທ້ອງຖິ່ນຂອງແຂວງ. ນອກນັ້ນຍັງມີສະຖານທີ່ກາບໄຫວ້ບູຊາຫໍຫຼັກເມືອງ ແລະ ວັດພູທອກ. ສ່ວນສະຖານທີ່ບໍລິການທ່ອງທ່ຽວ ກໍຈະມີສູນອະນຸລັກຊ້າງພູແຄນ, ສູນອະນຸລັກຊ້າງລາວອ່າງນ້ຳຕຽນ ແລະ ສວນສາທາລະນະລາວຍີ່ປຸ່ນໃຫ້ຢ້ຽມຊົມ. ໃນການຈັດງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີ, ພວກເຮົາກໍໄດ້ຈັດຝຶກອົບຮົມໃຫ້ນັກທຸລະກິດ ແລະ ຜູ້ປະກອບການ ເພື່ອປັບປຸງໃຫ້ດີຂຶ້ນດ້ານການບໍລິການຮ້ານອາຫານ, ບ່ອນພັກເຊົາ ແລະ ສະຖານທີ່ບໍລິການຕ່າງໆ ໃຫ້ມີຄວາມສະດວກປອດໄພ. ຄຽງຄູ່ກັນນັ້ນ ກໍໃຫ້ຄຸ້ມຄອງລາຄາສິນຄ້າໃຫ້ສົມເຫດສົມຜົນ ເພື່ອຕອບສະໜອງ ແລະ ສ້າງຄວາມປະທັບໃຈໃຫ້ແກ່ແຂກ, ນັກທ່ອງທ່ຽວທີ່ໄດ້ມາທ່ຽວຊົມໃນງານມະຫະກຳບຸນຊ້າງຂອງພວກເຮົາໃນຄັ້ງນີ້.